ພິທີມອບໃບຢັ້ງຢືນຝຶກອົບຮົມການຄຸ້ມຄອງສິ່ງເສດເຫຼືອໃນຄົວເຮືອນເຂດຊຸມຊົນ 16 ບ້ານ ໃນເທດສະບານເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 22 ພະຈິກ 2025 ຢູ່ທີ່ສະໂມສອນບ້ານໂພສີ ເມືອງປາກຊັນ ແຂວງບໍລິຄຳໄຊ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ແກ້ວດາລາ ວົງສາວັນທອງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ທ່ານ ສຸລິຈັນ ທຽງຈັນໄຊ ຮອງປະທານຄະນະກຳມະການປົກຄອງເມືອງປາກຊັນ, ມີບັນດາອຳນາດການປົກຄອງບ້ານ ແລະ ຕາງໜ້າອົງການຈັດຕັ້ງມະຫາຊົນ ພາຍໃນ 16 ບ້ານເທດສະບານເມືອງປາກຊັນເຂົ້າຮ່ວມ. ທ່ານນາງ ຍຸພາ ໂພຄາສົມບັດ ຫົວໜ້າຂະແໜງເຄຫະຜັງເມືອງ, ຕາງໜ້າອົງການຈັດຕັ້ງປະຕິບັດໂຄງການພັດທະນາຕົວເມືອງ ຕາມແລວທາງອະນຸພາກພື້ນແມ່ນ້ຳຂອງ 4 ຫຼື GMS4 ຕົວເມືອງປາກຊັນ. ການຝຶກອົບຮົມການຄຸ້ມຄອງສິ່ງເສດເຫຼືອໃນຄົວເຮືອນເຂດຊຸມຊົນ ພາຍໃຕ້ໂຄງການ GMS4 ໃນຫົວຂໍ້ ການສື່ສານກ່ຽວກັບການຄຸ້ມຄອງຂີ້ເຫຍື້ອໃນຄົວເຮືອນ. ຜ່ານມາໂຄງການໄດ້ຮ່ວມກັບທີມງານຊ່ຽວຊານສາກົນ ແລະ ຊ່ຽວຊານພາຍໃນ ກ່ຽວກັບການຄຸ້ມຄອງຂີ້ເຫຍື້ອ ໄດ້ຈັດຝຶກອົບຮົມໃຫ້ຜູ້ຕາງໜ້າອຳນາດການປົກຄອງບ້ານທຸກຂະແໜງການ ໃຫ້ມີຄວາມຮູ້ເພີ່ມໃນການຈັດການຂີ້ເຫຍື້ອ ແລະ ຫຼຸດຜ່ອນປະລິມານການຂົນສົ່ງຂີ້ເຫຍື້ອຈາກຊຸມຊົນໄປຫາສະໜາມຂີ້ເຫຍື້ອ. ທັງນີ້ກໍເພື່ອເປັນການຫຼຸດປະລິມານຂີ້ເຫຍື້ອທີ່ນຳໄປກຳຈັດຢູ່ສະໜາມໃຫ້ເຫຼືອໜ້ອຍທີ່ສຸດ. ໂດຍວິທີການຄັດແຍກປະເພດຂີ້ເຫຍື້ອອອກເປັນກຸ່ມຍ່ອຍ ແລະ ນຳໃຊ້ປະໂຫຍດໃຫ້ໄດ້ຫຼາຍທີ່ສຸດ ເພື່ອເຮັດໃຫ້ຕົວເມືອງປາກຊັນມີຄວາມສະອາດສວຍງາມ ແລະ ມີການຈັດການສິ່ງເສດເຫຼືອຢ່າງເປັນລະບົບທີ່ຖືກຕ້ອງ. ການຝຶກອົບຮົມຄັ້ງນີ້ໄດ້ປະຕິບັດມາເປັນຄັ້ງທີ 3 ແລ້ວ ໃນສາມຫຼັກສູດ, ເລີ່ມແຕ່ເດືອນພຶດສະພາ ຫາເດືອນຕຸລາ 2025. ໃຫ້ກຽດມອບໃບຢັ້ງຢືນໃນຄັ້ງນີ້ໂດຍແມ່ນທ່ານ ແກ້ວດາລາ ວົງສາວັນທອງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ.